ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນເສົາ ວັນທີ 6 ທັນວາ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າ ພັນງາ. ເຈົ້າ ມື້ນີ້ເປັນມື້ທີ່ຫຼາຍທ່ານອາດຈະພັກຜ່ອນແລ້ວສຳລັບວັນເສົາ, ແຕ່ວ່າສຳລັບຂ່າວເຊົ້າຂອງພວກເຮົາກໍຍັງເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ເປັນຕົ້ນນັ້ນກໍແມ່ນຂ່າວກ່ຽວກັບການເປີດໂຄງການຄວບຄຸມ ແລະ ຕ້ານພະຍາດສັດໃຫຍ່ຢູ່ໃນ ສປປ ລາວ, ເຊິ່ງໂຄງການດັ່ງກ່າວນີ້ເພິ່ນໄດ້ມີການເປີດຢ່າງເປັນທາງການແລ້ວ. ນອກຈາກນັ້ນ ທາງອົງການກາແດງແຫ່ງຊາດລາວ ເພິ່ນກໍໄດ້ມີການປະເມີນການຈັດຕັ້ງປະຕິບັດບັນດາກົດໝາຍວ່າດ້ວຍວຽກງານກາແດງລາວ. ເຈົ້າ, ພ້ອມທັງມີຂ່າວຂອງທາງໂຄງການກໍ່ສ້າງລົດໄຟລາວຫວຽດນາມ ນະຄອນຫຼວງວຽງຈັນຫາແຂວງຫວຸງອ່າງ, ເຊິ່ງຈະເລີ່ມລົງມືກໍ່ສ້າງໃນປີ 2026. ເຈົ້າ, ສຳລັບເບື້ອງລາວແມ່ນຈະເລີ່ມລົງມືກໍ່ສ້າງໃນປີ 2026, ສ່ວນວ່າເບື້ອງຫວຽດນາມເພິ່ນຄາດວ່າຈະເລີ່ມລົງມືກໍ່ສ້າງແມ່ນໃນປີ 2027 ເນາະ. ເຈົ້າ, ຫວັງວ່າໂຄງການດັ່ງກ່າວນີ້ ຖ້າຫາກວ່າສ້າງສຳເລັດແລ້ວ ກໍຈະສາມາດສ້າງໃຫ້ມີການສະດວກສະບາຍຍິ່ງຂຶ້ນໃນການເດີນທາງໄປມາຫາສູ່ລະຫວ່າງຊາວຫວຽດນາມ ກໍຄືຊາວລາວ. ນອກຈາກນັ້ນກໍຍັງຈະເປັນການອຳນວຍຄວາມສະດວກໃຫ້ແກ່ວຽກງານທາງດ້ານການຂົນສົ່ງ ກໍຄື ເຈົ້າ ການຄ້າການລົງທຶນລະຫວ່າງສອງປະເທດ. ນອກຈາກນັ້ນກໍຍັງມີຂ່າວອື່ນໆອີກ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາມານຳສະເໜີເຊັ່ນເຄີຍ. ເລີ່ມດ້ວຍສານຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເນື່ອງໃນໂອກາດລະນຶກວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ 25 ພະຈິກ 2025 ພາຍໃຕ້ຫົວຂໍ້ ຮ່ວມແຮງຮ່ວມໃຈກັນເພື່ອຍຸຕິການໃຊ້ຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງທຸກຄົນ. ກຳລັງຢູ່ໃນຍຸກສະໄໝຂອງຄວາມກ້າວໜ້າທາງດ້ານເຕັກໂນໂລຊີ ເພື່ອອຳນວຍຄວາມສະດວກໃນການຕິດຕໍ່ສື່ສານ, ການສຶກສາ, ການຄ້າ ແລະ ອື່ນໆ ທີ່ເປັນປະໂຫຍດຕໍ່ສັງຄົມ ແລະ ການພັດທະນາ. ແຕ່ໃນເວລາດຽວກັນ, ການປ່ຽນແປງທາງດ້ານເຕັກໂນໂລຊີ ແລະ ການເຕີບໂຕຢ່າງໄວວາຂອງປັນຍາປະດິດ ກໍກຳລັງສ້າງຄວາມສ່ຽງໃໝ່ ແລະ ເພີ່ມຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງຢ່າງຕໍ່ເນື່ອງ, ເຊັ່ນ ການນຳໃຊ້ເຕັກໂນໂລຊີເພື່ອການສະແຫວງຫາຜົນປະໂຫຍດ ເປັນຕົ້ນ ການຕິດຕາມ, ລົບກວນ, ການສົ່ງຮູບພາບສ່ວນຕົວທີ່ບໍ່ໄດ້ຮັບຄວາມຍິນຍອມ, ຂົ່ມຂູ່ທາງອອນລາຍ, ຮູບພາບປອມລາມົກອະນາຈານທີ່ໄດ້ສ້າງດ້ວຍ AI, ຮູບພາບວິດີໂອ ແລະ ສຽງທີ່ຖືກດັດແປງດ້ວຍດິຈິຕອນ, ຄຳເວົ້າທີ່ໃສ່ຮ້າຍປ້າຍສີ ແລະ ການໃຊ້ຂໍ້ມູນທີ່ບໍ່ຖືກຕ້ອງໃນເວທີສື່ສັງຄົມອອນລາຍ ແລະ ອື່ນໆ. ການກະທຳເຫຼົ່ານີ້ບໍ່ພຽງແຕ່ເກີດຂຶ້ນທາງອອນລາຍ, ແຕ່ຍັງນຳໄປສູ່ຄວາມຮຸນແຮງໃນຊີວິດຈິງ ເຊັ່ນ ການບັງຄັບ, ການລ່ວງລະເມີດທາງເພດ, ໄປເຖິງການຄາດຕະກຳແມ່ຍິງ ແລະ ເດັກຍິງ. ຄວາມອັນຕະລາຍເຫຼົ່ານີ້ສາມາດແກ່ຍາວ ແລະ ສົ່ງຜົນກະທົບຢ່າງຫຼວງຫຼາຍຕໍ່ຊີວິດ, ຊັບສິນ, ສຸຂະພາບ, ສະຫວັດດີພາບ ແລະ ຄວາມປອດໄພ. ກໍ່ສ້າງທາງລົດໄຟລາວຫວຽດນາມ ນະຄອນຫຼວງວຽງຈັນຫາແຂວງຫວຸງອ່າງ ຈະເລີ່ມລົງມືກໍ່ສ້າງໃນປີ 2026. ມາຮອດປັດຈຸບັນ ຝ່າຍລາວໄດ້ສຳເລັດການລະດົມທຶນ, ການສຳຫຼວດສຶກສາ, ອອກແບບ ແລະ ການສຶກສາສິ່ງແວດລ້ອມແລ້ວ 90 ສ່ວນຮ້ອຍ. ຄາດວ່າການກໍ່ສ້າງຈະສຳເລັດ ແລະ ເປີດນຳໃຊ້ໃນປີ 2030 ໃນຂະນະທີ່ຝ່າຍຫວຽດນາມຈະເລີ່ມລົງມືກໍ່ສ້າງໃນປີ 2027. ວ່າດ້ວຍການພັດທະນາເສັ້ນທາງລົດໄຟ. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ ແລະ ຜູ້ກໍ່ຕັ້ງບໍລິສັດ ປີໂຕລຽມ ເທຣດດິ້ງ ລາວ ມະຫາຊົນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນໂອກາດທີ່ເຂົ້າຮ່ວມກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດ ສ້າງການພັດທະນາທີ່ຈະເລີນຮຸ່ງເຮືອງ ເຊິ່ງຈັດຂຶ້ນໃນວັນທີ 3 ທັນວາ 2025. ໂດຍທ່ານ ຈັນທອນ ສິດທິໄຊ ໄດ້ກ່າວວ່າ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ເປັນໂຄງການທີ່ສອດຄ່ອງກັບນະໂຍບາຍຂອງສອງພັກສອງລັດຖະບານລາວ-ຫວຽດນາມ ວ່າດ້ວຍການຍົກສູງການພົວພັນຮ່ວມມືດ້ານເສດຖະກິດການຄ້າ, ລວມໄປເຖິງການຂົນສົ່ງໂລຈິສຕິກ, ທັງເປັນໂຄງການຍຸດທະສາດວ່າດ້ວຍການຫັນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງເຊື່ອມຈອດການຂົນສົ່ງການຄ້າ ແລະ ອື່ນໆ. ແລະ ມາຮອດປັດຈຸບັນ ຝ່າຍລາວໄດ້ສຳເລັດໃນການລະດົມທຶນ, ການສຳຫຼວດ, ສຶກສາ, ອອກແບບ ແລະ ການສຶກສາສິ່ງແວດລ້ອມແລ້ວ 90 ສ່ວນຮ້ອຍ, ເຊິ່ງຈະເລີ່ມລົງມືກໍ່ສ້າງໃນປີ 2026. ສ່ວນຝ່າຍຫວຽດນາມແມ່ນຢູ່ໃນຂັ້ນຕອນຂອງການສຶກສາທາງດ້ານເສດຖະກິດ ແລະ ການອອກແບບເບື້ອງຕົ້ນ, ຄາດວ່າຈະເລີ່ມລົງມືໃນການກໍ່ສ້າງແມ່ນປີ 2027 ແລະ ຄາດວ່າຈະໃຫ້ສຳເລັດແມ່ນປີ 2030. ຖືວ່າພວກເຮົາໄດ້ນຳສະເໜີໂຄງການເສັ້ນທາງລົດໄຟລາວ-ຫວຽດນາມ ເຊິ່ງສອດຄ່ອງກັບນະໂຍບາຍຂອງພັກ ແລະ ຂອງສອງພັກສອງລັດຖະບານນັ້ນແຫຼະ ວ່າດ້ວຍການຍົກສູງການພົວພັນດ້ານເສດຖະກິດການຄ້າ ແລະ ລວມເຖິງການຂົນສົ່ງໂລຈິສຕິກນີ້ ຈຶ່ງວ່າຈຶ່ງເຮັດໃຫ້ພວກເຮົາໄດ້ນຳສະເໜີໂຄງການເສັ້ນທາງລົດໄຟລາວ-ຫວຽດ ເຊິ່ງວ່າເສັ້ນທາງລົດໄຟລາວ-ຫວຽດນີ້ ກໍແມ່ນເປັນໂຄງການໜຶ່ງທີ່ເປັນຍຸດທະສາດ ວ່າດ້ວຍຫັນປະເທດລາວຈາກປະເທດບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງເຊື່ອມຈອດດ້ານການຂົນສົ່ງການຄ້າ. ຈັ່ງຊັ້ນວ່າພວກເຮົາກໍໄດ້ນຳສະເໜີໂຄງການນີ້ຕໍ່ສອງການນຳພັກລັດ ເພື່ອໃຫ້ການສະໜັບສະໜູນໃຫ້ໄດ້ສາມາດກໍ່ສ້າງໃຫ້ສຳເລັດພາຍໃນປີ 2030 ນີ້. ໃນການສຶກສານີ້ກະມັນຍາກແຕ່ບ່ອນການເກັບກູ້ລະເບີດ, ແຕ່ພວກເຮົາກໍໄດ້ເຮັດໄປໃນລະດັບສົມຄວນແລ້ວປັດຈຸບັນນີ້. ເພາະວ່າມັນເສັ້ນທາງໄລຍະຍາວເດ້ເນາະ, ແລ້ວກະຢູ່ພາກກາງເຮົາກະບ່ອນມັນມີລະເບີດບໍ່ທັນແຕກແດ່ ແຕກແດ່ ກະຫຼາຍເຕີບເດ້. ສຳລັບການລົງທຶນສະເພາະນະຄອນຫຼວງວຽງຈັນຫາທ່າເຮືອຫວຸງອ່າງ ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ມີມູນຄ່າປະມານ 6.6 ຕື້ໂດລາ. ໂຄງການມີໄລຍະທາງທັງໝົດໃນສາທາລະນະລັດປະຊາທິປະໄຕປະຊາຊົນລາວ 452 ກິໂລແມັດ, ແບ່ງອອກເປັນສອງເສັ້ນທາງຄື ເສັ້ນທາງທີ 1 ຈາກເມືອງທ່າແຂກຫາຊາຍແດນລາວ-ຫວຽດນາມ ມີຄວາມຍາວ 139.19 ກິໂລແມັດ, ເສັ້ນທາງທີ 2 ແມ່ນແຕ່ນະຄອນຫຼວງວຽງຈັນຫາເມືອງທ່າແຂກ ແຂວງຄຳມ່ວນ ຄວາມຍາວ 312.81 ກິໂລແມັດ. ສ່ວນເສັ້ນທາງຂອງໂຄງການໃນຟາກຂອງສາທາລະນະລັດສັງຄົມນິຍົມຫວຽດນາມ ຄວາມຍາວປະມານ 119 ກິໂລແມັດ. ເຈົ້າກໍຮູ້ສຶກດີໃຈຫັ້ນແຫຼະວ່າ ທັງສອງພັກສອງລັດນີ້ໄດ້ໃຫ້ການສະໜັບສະໜູນສູງຕໍ່ບັນດານັກລົງທຶນ ກໍຄືບັນດາໂຄງການທີ່ທັງເອກະຊົນລາວ ເອກະຊົນຫວຽດນາມລົງທຶນຫັ້ນ ຖືວ່າພວກເຮົາກໍໄດ້ຮັບຟັງນະໂຍບາຍ ແນວຄິດ ວິໄສທັດຂອງສອງຜູ້ນຳພວກເຮົານີ້ ຖືວ່າກໍເປັນປະໂຫຍດຕໍ່ການດຳເນີນທຸລະກິດ ກໍຕໍ່ເສດຖະກິດຂອງສອງປະເທດນັ້ນ. ຂ້າພະເຈົ້າກໍວ່າດີໃຈທີ່ໄດ້ເຂົ້າຮ່ວມ ແລ້ວກໍເປັນສ່ວນໜຶ່ງທີ່ປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງຂອງປະເທດ. ມູນຄ່າທີ່ໂຄງການຊິສ້າງຜົນປະໂຫຍດຕໍ່ລະບົບທັງໝົດແມ່ນ 76 ຕື້ໂດລາ, ແມ່ນຕໍ່ໂຄງການເອງນີ້ 32 ຕື້, ຕໍ່ເສດຖະກິດສັງຄົມນີ້ 21 ຕື້, ແລ້ວຕໍ່ສະພາບແວດລ້ອມ, ຕໍ່ການຫຼຸດຜ່ອນອຸບັດຕິເຫດຕ່າງໆນີ້ ລວມໝົດ 76 ຕື້ໂດລາ. ຈັ່ງຊັ້ນແນ່ນອນແລ້ວວ່າ ມັນເປັນການສ້າງມູນຄ່າເສດຖະກິດສອງປະເທດນີ້ຫຼາຍກວ່າ 21 ຕື້ໂດລາ. ປະຊາຊົນກໍໄດ້ແນ່ນອນຈາກການຄົມມະນາຄົມຂົນສົ່ງທີ່ສະດວກຂຶ້ນ. ອັນນີ້ແມ່ນກົນໄກແນວນັ້ນ. ພາຍຫຼັງທີ່ໂຄງການທາງລົດໄຟລາວ-ຫວຽດນາມສຳເລັດ ແລະ ເປີດໃຫ້ບໍລິການ ຈະອຳນວຍຄວາມສະດວກໃນດ້ານຕ່າງໆ ໃຫ້ແກ່ພໍ່ແມ່ປະຊາຊົນຂອງທັງສອງປະເທດລາວ-ຫວຽດນາມ ໄປມາຫາສູ່ເຊິ່ງກັນແລະກັນໄດ້ຢ່າງສະດວກສະບາຍ, ວ່ອງໄວ, ປະຢັດເວລາ ແລະ ປອດໄພ, ທັງອຳນວຍຄວາມສະດວກໃຫ້ແກ່ການຂົນສົ່ງສິນຄ້າລະຫວ່າງລາວ-ຫວຽດນາມຕື່ມອີກ. ພ້ອມກັນນີ້, ທາງລົດໄຟລາວ-ຫວຽດນາມຍັງຈະປະກອບສ່ວນຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໄດ້ຮັບການພັດທະນານັບມື້ນັບແໜ້ນແຟ້ນ, ໝັ້ນຄົງທະນົງແກ່ນຂຶ້ນເລື້ອຍໆ. ມາເບິ່ງທີ່ຂ່າວກ່ຽວກັບການເປີດໂຄງການຄວບຄຸມ ແລະ ຕ້ານການລະບາດຂອງພະຍາດສັດໃຫຍ່ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນໂຄງການໜຶ່ງທີ່ມີຄວາມສຳຄັນຫຼາຍ, ເປັນການປະກອບສ່ວນໃນການພັດທະນາວຽກງານສັດຕະວະແພດ, ໂດຍສະເພາະກໍແມ່ນການກັນ ແລະ ຄວບຄຸມພະຍາດສັດ ເພື່ອເປັນການຮັບປະກັນໃຫ້ແກ່ການຜະລິດເປັນສິນຄ້າທີ່ສົ່ງອອກໄດ້ມາດຕະຖານຂອງປະເທດເຮົາ. ພິທີເປີດໂຄງການດັ່ງກ່າວໄດ້ຈັດຂຶ້ນໃນວັນທີ 28 ພະຈິກ 2025 ທີ່ຜ່ານມາ ຢູ່ບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ເພັດ ພົມພິພັກ ຫົວໜ້າຫ້ອງວ່າການສູນກາງພັກ, ພົນຕີ ວັນທອງ ກອງມະນີ ເຈົ້າແຂວງອັດຕະປື ແລະ ບັນດາຮອງລັດຖະມົນຕີ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ພັນທະວົງ ວົງສຳພັນ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ ໂດຍອີງໃສ່ທິດທາງ ແລະ ແຜນການຂະແໜງການລ້ຽງສັດ ແລະ ການປະມົງ 5 ປີຕໍ່ໜ້າ 2026 ຫາ 2030 ແມ່ນສຸມໃສ່ຜັນຂະຫຍາຍທິດທາງຂອງພັກ ຂອງລັດ ທີ່ໄດ້ເນັ້ນໜັກກ່ຽວກັບແນວທາງນະໂຍບາຍ ສ້າງໃຫ້ມີຖານການຜະລິດ ແລະ ການບໍລິການທີ່ໜັກແໜ້ນ, ເຂັ້ມແຂງ, ຮັບປະກັນການຜະລິດ ແລະ ສະໜອງຊີ້ນ, ໄຂ່, ປາໃຫ້ພຽງພໍ, ຜະລິດເປັນສິນຄ້າທີ່ມີທ່າແຮງຕາມທິດສະອາດ, ປອດໄພ, ຍືນຍົງ, ບົນພື້ນຖານຫັນເປັນອຸດສາຫະກຳ ແລະ ທັນສະໄໝ, ປະກອບສ່ວນເຂົ້າໃນການພັດທະນາຊົນນະບົດ ແລະ ການສ້າງເສດຖະກິດແຫ່ງຊາດໃຫ້ເຂັ້ມແຂງ, ເພື່ອໃຫ້ບັນລຸຄາດໝາຍຂອງຂະແໜງການທີ່ວາງໄວ້ຄື ສູ່ສ່ວນການຜະລິດຊີ້ນ, ໄຂ່ ແລະ ປາ ຮອດປີ 2030 ເຮັດໃຫ້ອັດຕາການບໍລິໂພກສະເລ່ຍຂອງພົນລະເມືອງລາວບັນລຸ 85 ກິໂລຕໍ່ຄົນຕໍ່ປີ, ສົ່ງອອກສັດ, ສັດນ້ຳ, ຜະລິດຕະພັນສັດ ແລະ ສັດນ້ຳໃຫ້ໄດ້ 200 ລ້ານໂດລາສະຫະລັດຕໍ່ປີ. ໃນນັ້ນ, ຜະລິດຕະພັນປຸງແຕ່ງກວມເອົາ 60 ສ່ວນຮ້ອຍ, ເວົ້າສະເພາະສັດໃຫຍ່, ຮັບປະກັນງົວອອກໃຫ້ໄດ້ 50,000 ໂຕຕໍ່ປີ, ສູ້ຊົນໃຫ້ສຳເລັດການເຈລະຈາ ແລະ ສົ່ງອອກຊີ້ນງົວສຸກ, ຊີ້ນງົວແຊ່ແຂງ, ນ້ຳເຜິ້ງ ໄປຍັງສາທາລະນະລັດປະຊາຊົນຈີນ ແລະ ງົວລາດ, ໝູ ແລະ ໄກ່ ໄປຍັງສາທາລະນະລັດສັງຄົມນິຍົມຫວຽດນາມ. ເຊິ່ງຈຸດປະສົງ ແລະ ເປົ້າໝາຍຂອງໂຄງການ ເພື່ອສ້າງລະບົບການສັກຢາກັນພະຍາດໃນສັດໃຫ້ມີຄວາມເຂັ້ມແຂງ, ຮັບປະກັນໄດ້ມີງົວ, ຄວາຍ ສະໜອງໃຫ້ໂຮງງານຂ້າສັດທັນສະໄໝ, ປຸງແຕ່ງຜະລິດຕະພັນທີ່ໄດ້ມາດຕະຖານສະໜອງໃຫ້ຕະຫຼາດພາຍໃນ ແລະ ສົ່ງອອກ, ມີສູນບໍລິການສັກຢາປ້ອງກັນພະຍາດສັດປະຈຳພາກເໜືອ, ພາກກາງ ແລະ ພາກໃຕ້ ແລະ ສ້າງຄວາມເຂັ້ມແຂງໃຫ້ແກ່ພະນັກງານ ແລະ ສັດຕະວະແພດຂອງປະເທດເຮົາ ແລະ ເປັນໂຄງການຄວບຄຸມດ້ານການລະບາດຂອງພະຍາດສັດໃຫຍ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນໂຄງການສຳຄັນບຸລິມະສິດ, ມີຄວາມສອດຄ່ອງກັບແຜນພັດທະນາຂອງຂະແໜງການລ້ຽງສັດ, ສ້າງໃຫ້ຜະລິດຕະພັນສັດມີຄຸນນະພາບ, ປອດໄພ ແລະ ເປັນສິນຄ້າສົ່ງອອກທີ່ໄດ້ມາດຕະຖານຂອງຄູ່ຄ້າ. ໂຄງການດັ່ງກ່າວຈະຖືກຈັດຕັ້ງເປັນຮູບປະທຳ ເພື່ອປະກອບສ່ວນເຂົ້າໃນແຜນພັດທະນາເສດຖະກິດແຫ່ງຊາດ, ກໍຄືພັດທະນາຂະແໜງການລ້ຽງສັດ ແລະ ການປະມົງໃຫ້ໄດ້ຕາມຄາດໝາຍ ແລະ ທັງເປັນການຍົກລະດັບການຮ່ວມມືລະຫວ່າງສອງພັກ ແລະ ສອງລັດ, ລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດປະຊາຊົນຈີນ ໃຫ້ສູງຍິ່ງໆຂຶ້ນໄປ. ແລະ ຕອນທ້າຍຍັງໄດ້ເຊັນບົດບັນທຶກຮ່ວມກັນຈຳນວນຫົກສະບັບ ລະຫວ່າງກົມລ້ຽງສັດ ແລະ ປະມົງ, ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ບໍລິສັດລັດລວມສູນຜະລິດຕະພັນສິນຄ້າກະສິກຳ ແລະ ຂົນສົ່ງສາກົນຈຳກັດ, ເຊິ່ງເນື້ອໃນຈະປະກອບເປັນພື້ນຖານສ້າງຕັ້ງເປັນສູນລວມບໍລິການໃຫຍ່ປະຈຳພາກເໜືອ, ພາກກາງ ແລະ ພາກໃຕ້, ໂດຍປະກອບມີພະນັກງານວິຊາການ, ວິຊາສະເພາະ, ລົດທີ່ມີການຕິດຕັ້ງເຄື່ອງເຢັນເພື່ອຮັບບໍລິການນຳສົ່ງຢາວັກຊີນ, ຢາປົວສັດ ແລະ ອຸປະກອນອື່ນໆ ເພື່ອສົ່ງໄປເຖິງບັນດາແຂວງ ແລະ ເມືອງໃນຂອບເຂດທົ່ວປະເທດ, ເພື່ອຮອງຮັບໃຫ້ແກ່ການຄຸ້ມຄອງການຈັດຕັ້ງປະຕິບັດໂຄງການນີ້ ທີ່ມີສາຍຕັ້ງແຕ່ສູນກາງຮອດທ້ອງຖິ່ນໃຫ້ມີສ່ວນຮ່ວມ, ໂດຍສະເພາະແນໃສ່ໃຫ້ບັນດາຟາມຂອງບຸກຄົນ ຫຼື ນິຕິບຸກຄົນ ຕະຫຼອດເຖິງຜູ້ທີ່ມີສັດລ້ຽງ, ຫຼຸດຜ່ອນຕົ້ນທຶນຂອງການສັກວັກຊີນ ຫຼື ຢາປິ່ນປົວພະຍາດສັດ ແລະ ສັດແຕ່ລະໂຕ ຈະມີຈົດບັນທຶກເຂົ້າສູ່ລະບົບຖານຂໍ້ມູນດິຈິຕອນ ເປັນຖານຂໍ້ມູນດ້ານເສດຖະກິດການຄ້າ ແລະ ການບໍລິໂພກ, ເຊິ່ງຜູ້ປະກອບການ ຫຼື ບຸກຄົນ ມີຄວາມສະດວກສະບາຍໃນການເຂົ້າຖານຂໍ້ມູນຂອງສັດແຕ່ລະໂຕ ຈາກຜົນຜະລິດສັດລ້ຽງ, ຊີ້ນສັດແຊ່ແຂງມີຄວາມປອດໄພ, ປອດພະຍາດໄດ້ຕາມມາດຕະຖານຂອງປະເທດຄູ່ຄ້າ ແລະ ສາທາລະນະລັດປະຊາຊົນລາວໃນການສົ່ງອອກ. ຂໍສຽງຕົບມືດັງໆອີກຕື່ມ. ໃນວັນທີ 5 ທັນວາ 2025 ສະຖາບັນການຕ່າງປະເທດ ກະຊວງການຕ່າງປະເທດ ໄດ້ຈັດປາຖະກະຖາພາຍໃຕ້ຫົວຂໍ້ ຂອບການຮ່ວມມືບຣິກ ແລະ ບົດບາດຂອງບັນດາປະເທດນ້ອຍໃນທ່າມກາງສະພາບຜັນແປຂອງພູມສາດການເມືອງ. ໃຫ້ກຽດບັນຍາຍໂດຍທ່ານ ມາກ ເອນທິນ ສາດສະດາຈານຈາກມະຫາວິທະຍາໄລ MGIMO, ອະດີດເອກອັກຄະລັດຖະທູດ ແລະ ຫົວໜ້າກົມກົດໝາຍເອີຣົບ ກະຊວງການຕ່າງປະເທດສະຫະພັນຣັດເຊຍ, ໂດຍການເຂົ້າຮ່ວມຂອງທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ, ມີພະນັກງານຈາກກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ, ສະຖານທູດຣັດເຊຍປະຈຳລາວ ແລະ ບັນດາກະຊວງອ້ອມຂ້າງ. ພິທີປາຖະກະຖາໃນຄັ້ງນີ້ເປັນການຜັນຂະຫຍາຍບົດບັນທຶກຄວາມເຂົ້າໃຈ MOU ການຮ່ວມມືລະຫວ່າງສອງສະຖາບັນດ້ານການຕ່າງປະເທດຂອງລາວ ແລະ ຣັດເຊຍ ເພື່ອຮັດແໜ້ນການຮ່ວມມື, ປຶກສາຫາລື, ແລກປ່ຽນຂໍ້ມູນຂ່າວສານ ແລະ ບົດຮຽນດ້ານວິຊາການເຊິ່ງກັນແລະກັນ, ພ້ອມທັງເປັນໂອກາດໃນການຮັບຟັງທັດສະນະຂອງນັກຄົ້ນຄວ້າຣັດເຊຍຕໍ່ບັນຫາສາກົນຕ່າງໆ, ໂດຍສະເພາະການສ້າງຄວາມເຂົ້າໃຈກ່ຽວກັບຂອບການຮ່ວມມືບຣິກ ສະພາບການພາກພື້ນ ແລະ ສາກົນທີ່ພົ້ນເດັ່ນໃນປັດຈຸບັນ. ໃນລະຫວ່າງການບັນຍາຍ, ທ່ານສາດສະດາຈານ ມາກ ເອນທິນ ໄດ້ຍົກໃຫ້ເຫັນເຖິງຄວາມໝາຍສຳຄັນ ແລະ ການຮ່ວມມືໃນຂອບການຮ່ວມມືບຣິກ ໂດຍສະເພາະປະຫວັດຄວາມເປັນມາ, ການຄາດຄະເນໝາກຜົນ ແລະ ທິດທາງການຮ່ວມມືໃນຕໍ່ໜ້າ. ພ້ອມນີ້ກໍໄດ້ມີການສະເໜີກ່ຽວກັບບົດບາດຂອງບັນດາປະເທດນ້ອຍ ພາຍໃຕ້ສະພາບການໂລກທີ່ມີຄວາມຜັນແປໃນປັດຈຸບັນ, ແນວທາງ ແລະ ວິທີການໃນການຮັບມືກັບບັນດາສິ່ງທ້າທາຍຕ່າງໆທີ່ອາດເກີດຂຶ້ນໃນອະນາຄົດ. ໃນໂອກາດນີ້, ທ່ານ ພົງສະຫວັນ ສີສຸລາດ ໄດ້ສະແດງຄວາມຊົມເຊີຍ ພ້ອມທັງຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືອັນເປັນມູນເຊື້ອຂອງສອງປະເທດ, ໂດຍການຮ່ວມມືສອງຝ່າຍແມ່ນໄດ້ຮັບການຍົກສູງເປັນກ້າວໆມາ ແລະ ສາມາດຍາດຜົນສຳເລັດໃນຫຼາຍດ້ານ, ສະແດງອອກໃນການຜັດປ່ຽນການຢ້ຽມຢາມຂອງຄະນະຜູ້ແທນການນຳຂັ້ນສູງ ແລະ ການຮ່ວມມືກັນໃນທຸກຂະແໜງການ. ພິທີດັ່ງກ່າວໄດ້ດຳເນີນໄປດ້ວຍບັນຍາກາດຟົດຟື້ນ, ມີການແລກປ່ຽນຄຳຄິດຄຳເຫັນທາງດ້ານວິຊາການຈາກບັນດາຜູ້ເຂົ້າຮ່ວມຢ່າງສ້າງສັນ ແລະ ຈົບລົງດ້ວຍຜົນສຳເລັດອັນຈົບງາມ. ການຈັດກິດຈະກຳໃນຄັ້ງນີ້ເປັນການສືບຕໍ່ສົ່ງເສີມການພົວພັນຮ່ວມມືລະຫວ່າງດ້ານວິຊາການລະຫວ່າງສອງສະຖາບັນການຕ່າງປະເທດ, ທັງເປັນການສະເຫຼີມສະຫຼອງໃຫ້ແກ່ການສ້າງຕັ້ງສາຍພົວພັນການທູດຮ່ວມກັນຄົບຮອບ 65 ປີ 7 ຕຸລາ 1960 ຫາ 7 ຕຸລາ 2025. ນອກນັ້ນຍັງເປັນການແລກປ່ຽນບົດຮຽນ ແລະ ຍົກລະດັບຄວາມຮູ້ໃຫ້ແກ່ພະນັກງານ ແລະ ນັກສຶກສາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອນຳເອົາຂໍ້ມູນຕ່າງໆໄປໝູນໃຊ້ເຂົ້າໃນວຽກງານຕົວຈິງ. ອົງການກາແດງແຫ່ງຊາດລາວໄດ້ມີການປະເມີນການຈັດຕັ້ງ ແລະ ປະຕິບັດກົດໝາຍວ່າດ້ວຍວຽກງານກາແດງລາວ ແລະ ດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງທາງອົງການກາແດງແຫ່ງຊາດລາວ ໃນລະຫວ່າງວັນທີ 3 ເຖິງວັນທີ 4 ທັນວາ 2025 ນີ້ ຢູ່ທີ່ເມືອງແກ້ວອຸດົມ ແຂວງວຽງຈັນ. ກອງປະຊຸມປະເມີນການຈັດຕັ້ງ ແລະ ປະຕິບັດກົດໝາຍວ່າດ້ວຍວຽກງານອົງການກາແດງ ໂດຍການເປັນປະທານຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີບັນດາຫົວໜ້າ ຮອງຫົວໜ້າຫ້ອງການຈາກກາແດງແຫ່ງຊາດ ແລະ ອົງການກາແດງແຂວງໃນທົ່ວປະເທດ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນເພື່ອປຶກສາຫາລືເກັບກຳຂໍ້ມູນໃນການແລກປ່ຽນຄວາມຄິດເຫັນ, ບົດຮຽນຕົວຈິງກ່ຽວກັບຈຸດດີ, ຂໍ້ຄົງຄ້າງ ແລະ ຂໍ້ຈຳກັດຕ່າງໆ ໃນການຈັດຕັ້ງປະຕິບັດກົດໝາຍ ແລະ ດຳລັດໃນສະພາບຕົວຈິງທີ່ຜ່ານມາ ເພື່ອຕີລາຄາ, ປະເມີນປະສິດທິພາບ ແລະ ປະສິດທິຜົນຂອງການຈັດຕັ້ງປະຕິບັດກົດໝາຍ, ເປັນຕົ້ນກໍແມ່ນບັນຫາທີ່ເຫັນວ່າຍັງບໍ່ທັນສອດຄ່ອງກັບແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ ຕໍ່ກັບສະພາບການພັດທະນາເສດຖະກິດສັງຄົມໃນປັດຈຸບັນ, ເພື່ອແກ້ໄຂບັນຫາທີ່ຖືວ່າເປັນຊ່ອງວ່າງ. ຜົນຂອງການປຶກສາຫາລືກັນໃນຄັ້ງນີ້ ແມ່ນຈະໄດ້ມີການນຳໃຊ້ເພື່ອເປັນຖານຂໍ້ມູນພື້ນຖານອັນສຳຄັນ ໃນການກະກຽມປັບປຸງກົດໝາຍ ແລະ ດຳລັດດັ່ງກ່າວ ໃຫ້ສຳເລັດຕາມແຜນການທີ່ວາງໄວ້. ທ່ານປະທານອົງການກາແດງແຫ່ງຊາດລາວ ຍັງໄດ້ກ່າວຕໍ່ກອງປະຊຸມໃນຄັ້ງນີ້ວ່າ ບັນດາຜູ້ເຂົ້າຮ່ວມຕ້ອງໄດ້ເອົາໃຈໃສ່ພິເສດ ກໍຄືໃນການສຶກສາຄົ້ນຄວ້າກົດໝາຍ ແລະ ດຳລັດສະບັບປັດຈຸບັນຢ່າງລະອຽດ ເພື່ອຊີ້ແຈງ ແລະ ສະເໜີແກ້ໄຂຂໍ້ທີ່ຍັງບໍ່ທັນສອດຄ່ອງກັບການປ່ຽນແປງໃໝ່ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທິດທາງຂອງທາງສາກົນ ເພື່ອໃຫ້ນິຕິກຳໃໝ່ມີຄວາມທັນສະໄໝ, ໂປ່ງໃສ, ສາມາດສະໜັບສະໜູນ, ເສີມຂະຫຍາຍການເຄື່ອນໄຫວຂອງທາງອົງການກາແດງໄດ້ຢ່າງເຂັ້ມແຂງ, ເປັນການປັບປຸງກົດໝາຍ ແລະ ດຳລັດໃຫ້ສອດຄ່ອງກັບຫຼັກການມະນຸດສະທຳທີ່ອົງການກາແດງຕ້ອງປະຕິບັດ ເພື່ອຮັບປະກັນຄວາມເປັນເອກະລາດ, ຄວາມເປັນກາງ ແລະ ການຂະຫຍາຍບົດບາດໃຫ້ສູງຂຶ້ນທຸກຂົງເຂດວຽກງານສຸກເສີນ, ລວມໄປເຖິງວຽກງານຂອງການພັດທະນາສັງຄົມ. ມາຕໍ່ດ້ວຍຂ່າວບັນດາພີ່ນ້ອງເຊື້ອຊາດລາວຫຼາຍກວ່າ 300 ຄົນຈາກ 11 ປະເທດ ໄດ້ຢ້ຽມຢາມສວນບັນດາເຜົ່າຢູ່ທີ່ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເນື່ອງໃນໂອກາດທີ່ມາເຂົ້າຮ່ວມການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ໃນຕອນເຊົ້າວັນທີ 1 ທັນວາ 2025 ພີ່ນ້ອງເຊື້ອຊາດລາວໄດ້ໄປຢ້ຽມຢາມສວນບັນດາເຜົ່າຢູ່ທີ່ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ນຳພາຄະນະໂດຍ ດຣ. ຈັນເພັງ ສຸດທິວົງ ອະດີດຮອງປະທານສູນກາງແນວລາວສ້າງຊາດ, ທ່ານ ພູວົງ ພາມິສິດ ປະທານກຸ່ມບໍລິສັດຄຳພູວົງ ປະທານສວນບັນດາເຜົ່າ ແລະ ທ່ານນາງ ດວງມາລາ ພົມມະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ ໄດ້ກ່າວຕ້ອນຮັບພີ່ນ້ອງເຊື້ອຊາດລາວທີ່ມາຈາກຕ່າງປະເທດວ່າ ຕົນເອງຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຮັບຄວາມເຊື່ອໝັ້ນຈາກພັກລັດ, ໂດຍສະເພາະແມ່ນສູນກາງແນວລາວສ້າງຊາດ ທີ່ເລືອກເອົາສວນບັນດາເຜົ່າເປັນສະຖານທີ່ຈັດກິດຈະກຳໜຶ່ງ ເພື່ອຕ້ອນຮັບພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ທີ່ເດີນທາງມາຮ່ວມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ໃນນາມລູກລາວຫຼານລາວທີ່ເກີດ ແລະ ເຕີບໃຫຍ່ໃນຜືນແຜ່ນດິນນີ້, ຍາມໃດກໍບໍ່ໄດ້ຫຼົງລືມບຸນຄຸນຂອງບັນພະບຸລຸດ ແລະ ຍັງຕິດພັນກັບວິຖີຊີວິດທີ່ວ່າ ຢູ່ແຫ່ງຫົນໃດຂອງໂລກນີ້ກໍຕາມ, ຫາກຍັງກິນເຂົ້າໜຽວ, ຟັງສຽງແຄນ, ແມ່ຍິງນຸ່ງສິ້ນເກົ້າຜົມວຽງແພ, ເຮົາກໍຮູ້ໂລດວ່າ ຢູ່ແຫ່ງນັ້ນມີຄົນເຊື້ອຊາດລາວ ແລະ ສືບຕໍ່ຖ່າຍທອດມູນເຊື້ອວັດທະນະທຳອັນດີງາມເຫຼົ່ານັ້ນໃຫ້ກັບລູກຫຼານລຸ້ນຕໍ່ໄປ ຢ່າງມີຄວາມພາກພູມໃຈໃນຕົ້ນກຳເນີດຂອງຕົນ. ພ້ອມນີ້, ໃນນາມຄະນະຜູ້ແທນພີ່ນ້ອງເຊື້ອຊາດລາວຈາກຕ່າງປະເທດ, ບັນດາທ່ານກໍໄດ້ສະແດງທັດສະນະກ່ຽວກັບສິ່ງທີ່ທ່ານໄດ້ເຫັນ, ໄດ້ສຳຜັດ ແລະ ຄວາມຮູ້ສຶກຕ່າງໆ ຕໍ່ກັບການພັດທະນາຮອບດ້ານໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄວາມຮັກບ້ານເກີດຂອງເຮົານີ້ມັນຊິບໍ່ສິ້ນສຸດຈັກເທື່ອ. ແມ່ນວ່າເຮົາຊິໄປດົນປານໃດ ຊິໄປຢູ່ໃສກໍຢ່າ, ແຕ່ວ່າໃນຄວາມຄິດ ໃນຄວາມຝັນຂອງເຮົາຫັ້ນນະ ມັນຢາກກັບຄືນມາບ້ານເກົ່າເຮົາຢູ່ຕະຫຼອດ. ໂອເຄ ດີໃຈ ບໍ່? ດີໃຈ ດີໃຈ ໂດຍສະເພາະທີ່ມາເຫັນອັນພີ່ນ້ອງເຮົາຢູ່ນີ້ ມີຄວາມມ່ວນຊື່ນຊອກມາໂດຍຊົນຊາດຊົນເຜົ່າເຮົາ ບໍ່ວ່າຈະແມ່ນລາວລຸ່ມ ລາວເທິງ ລາວສູງ ລາວລຸ່ມ ມີຄວາມສາມັກຄີກັນທີ່ສຸດຢູ່ນີ້ ທັງໝົດແມ່ນລາວອັນດຽວກັນ. ຖືວ່າຕົວນີ້ມັນມີຄວາມສຳຄັນທີ່ສຸດ ໂດຍສະເພາະທີ່ວ່າໃສ່ເສື້ອຢູ່ນີ້ ແມ່ນເຮົາວ່າຮັກບ້ານເກີດເນາະ. ຄຳວ່າຮັກບ້ານເກີດ ໝາຍຄວາມວ່າເຮົາຈະເປັນຄົນຫຍັງກໍຢ່າ ແຕ່ເຮົາເກີດຢູ່ໃນແຜ່ນດິນຜືນນີ້ ມັນເປັນແຜ່ນດິນແມ່ຂອງເຮົາ. ເຮົາຊິເປັນອີ່ຫຍັງກໍຢ່າ ແຕ່ວ່າເຮົາເກີດຢູ່ນີ້ ແຜ່ນດິນແມ່ຂອງເຮົານີ້ ເຮົາຮັກບ່ອນທີ່ເຮົາ ບ່ອນຝັງສາຍແຮ່ ບ້ານແພສາຍບືເຮົານະ. ສະນັ້ນຈຶ່ງວ່າມີຄວາມພູມໃຈຫຼາຍ. ແຕ່ 1981 ຈົນຮອດເທົ່ານີ້ ຮູ້ສຶກວ່າບໍ່ໜ້າເຊື່ອວ່າຈະມີແນວນີ້ເກີດຂຶ້ນນະ. ພູມໃຈທີ່ເກີດ ທີ່ວ່າມາຢ້ຽມຢາມ ກໍມາຫຼາຍຄັ້ງຫຼາຍຄາວ ແຕ່ບໍ່ໄດ້ມາແບບນີ້ ແບບທາງການ ບໍ່ໄດ້ມາອີກ. ໃນເມື່ອບັ້ນທ້າຍຂອງຊີວິດ ກໍຫວນຄືນມາບ້ານເຮົາ ບ້ານຝັງສາຍແຮ່ ແພສາຍບືຢູ່ນີ້ ບໍ່ເຄີຍລືມ. ກໍພູມໃຈທີ່ວ່າມີຄະນະເພິ່ນຕັ້ງວ່າ ຮັກແຜ່ນດິນແມ່ ຫຼືວ່າຮັກບ້ານເກີດ. ໂອ້ ສຸດຍອດ ຖືກໃຈຂະໜາດເລີຍ. ເຮົາກໍເລີຍຮ່ວມມານຳເພິ່ນ. ຈາກນັ້ນ ບັນດາຄະນະຜູ້ແທນເຊື້ອຊາດລາວຈາກຕ່າງປະເທດກໍໄດ້ໄປທ່ຽວຊົມເຮືອນແຕ່ລະຊົນເຜົ່າພາຍໃນສວນແຫ່ງນີ້ ໂດຍໄດ້ຮ່ວມກິດຈະກຳການຟ້ອນລຳວົງລາວ, ເຕັ້ນແຊເຜົ່າໄຕດຳ. ສວນແຫ່ງນີ້ໄດ້ເປີດໃຫ້ບໍລິການນັບແຕ່ປີ 2017 ເປັນຕົ້ນມາ ເພື່ອສ້າງເປັນສະຖານທີ່ທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳບັນດາເຜົ່າ. ມາຮອດປີ 2025 ໄດ້ຫັນມາສົ່ງເສີມທາງດ້ານບັນດາເຜົ່າໂດຍສະເພາະ, ຈຶ່ງໄດ້ປ່ຽນຊື່ຈາກສວນພຶກສາມາເປັນສວນບັນດາເຜົ່າ ເພື່ອໃຫ້ສອດຄ່ອງກັບນະໂຍບາຍການສົ່ງເສີມຕົວຈິງ, ໂດຍໄດ້ຮັບການຊີ້ນຳຈາກທາງອົງຄະນະພັກເມືອງນາຊາຍທອງ ແລະ ສູນກາງແນວລາວສ້າງຊາດ. ຈະພາທ່ານຜູ້ຊົມໄປເບິ່ງອາຊີບທີ່ສ້າງລາຍໄດ້ເຂົ້າຄອບຄົວ, ເຊິ່ງການສ້າງເສດຖະກິດຄອບຄົວດ້ວຍການປູກໝາກເຜັດ ເຮັດໃຫ້ມີລາຍໄດ້ ສາມາດຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ຄອບຄົວທ້າວເລັນ ບ້ານດົງເຂັງ ເມືອງໄຊທານີ ນະຄອນຫຼວງວຽງຈັນ ລົງທຶນປູກໝາກເຜັດພື້ນເມືອງທີ່ບ້ານປາກຊາບເກົ່າ. ທ້າວເລັນໄດ້ໃຫ້ສຳພາດວ່າ ຄອບຄົວຕົນເອງໄດ້ເຮັດອາຊີບກະສິກຳມາໄດ້ຫຼາຍກວ່າ 10 ປີ. ຜ່ານມາແມ່ນໄດ້ເຮັດສວນພືດລົ້ມລຸກ ແລະ ປູກຜັກທົ່ວໄປ, ແຕ່ກໍພໍໄດ້ກິນ. ດັ່ງນັ້ນ ຈຶ່ງຫັນມາປູກໝາກເຜັດພື້ນເມືອງ, ເຫັນວ່າລາຄາດີກວ່າ ແລະ ກໍມີລາຍຮັບທີ່ດີຂຶ້ນ, ຈຶ່ງໄດ້ຍຶດຖືອາຊີບນີ້ເປັນຫຼັກ. ສຳລັບການປູກໃນປີນີ້ແມ່ນໄດ້ໃຊ້ເນື້ອທີ່ດິນທັງໝົດ 4 ໄຮ່, ເປັນດິນຂອງພີ່ນ້ອງໂດຍບໍ່ໄດ້ເຊົ່າ. ປີນີ້ໄດ້ລົງທຶນການປູກໝາກເຜັດທັງໝົດເກືອບ 40 ລ້ານກີບ, ເຊິ່ງເລີ່ມປູກມາຕັ້ງແຕ່ເດືອນສິງຫາ ປີ 2025 ເປັນຕົ້ນມາ ແລະ ຮອດລະດູການນີ້ແມ່ນກຳລັງເກັບກູ້ຜົນຜະລິດເພື່ອສົ່ງຂາຍ. ຕະຫຼາດສົ່ງອອກແມ່ນນະຄອນຫຼວງວຽງຈັນ, ມີແຮງງານທັງໝົດ 3 ເຖິງ 4 ຄົນ. ຕົນເອງໄດ້ໃຊ້ລະບົບເຕັກນິກຂອງການປູກ ແລະ ການດູແລຕົ້ນໝາກເຜັດ, ໃຊ້ຝຸ່ນຄອກ ແລະ ຝຸ່ນເຄມີຕາມແຕ່ລະໄລຍະອາຍຸການຂອງພືດ, ເຮັດໃຫ້ການປູກພືດໄດ້ຮັບຜົນດີກວ່າທຸກປີ ແລະ ຄາດຄະເນວ່າປີນີ້ຈະເກັບກູ້ໄດ້ຫຼາຍກວ່າປີທີ່ຜ່ານມາ ແລະ ສາມາດເກັບຂາຍໄປຈົນຮອດເດືອນເມສາຂອງປີໜ້າ ຈຶ່ງຈະໝົດການໃຫ້ໝາກ. ປັດຈຸບັນຂາຍສົ່ງໃນສວນໃນລາຄາແມ່ນ 10,000 ຕໍ່ 600,000 ກີບ. ມັນກະ ເວົ້າພື້ນກະ ເຮັດອັນອື່ນກະໄດ້ດີຄືກັນ, ອັນນີ້ກະ ໂຕນີ້ຊິໄດ້ຫຼາຍກ່ອນ ໂຕນີ້ນະ ລາຄາມັນຊິດີກວ່ານີ້ ລາຄາລະດີ ແລ້ວກະຜົນລະປູກກະ ບາງປີກະໄດ້ ບາງປີກະບໍ່ໄດ້, ຄືປີນີ້ຖືວ່າຜົນລະປູກຖືວ່າໄດ້ເລື່ອງປີນີ້ນະ. ຫຍຸ້ງຍາກໃນການປູກໝາກເຜັດ ອັນຈຸດພິເສດຂອງໝາກເຜັດ ເຮົາຕ້ອງໄດ້ເອົາໃຈໃສ່ອັນໃດ? ເອົາໃຈໃສ່ ເລື່ອງເອົາໃຈໃສ່ ມັນຕ້ອງເອົາໃຈໃສ່ເບ້ຍ ຕອນເຮົາກ້າເບ້ຍ ຕອນເຮົາເລີ່ມກ້າເບ້ຍ ເຮົາຕ້ອງໃຫ້ຮັກສາມັນ ບໍ່ໃຫ້ມັນເປື່ອຍ ບໍ່ໃຫ້ມັນຕາຍຫັ້ນນະ. ຄັນຫາກວ່າມັນຮາກດຳຮາກຫຍັງມາປູກ ມັນກະບໍ່ຂຶ້ນ ໝາກເຜັດຫັ້ນນະ. ຫຼັງຈາກເຮົາປູກເດ້ ເຮົາຕ້ອງໄດ້ເສີມອັນໃດແດ່ ເພື່ອໃຫ້ມັນ ຫຼັງຈາກເຮົາປູກ ຫຼັງຈາກເຮົາເອົາອັນນາ ກົກນີ້ລົງດິນໄດ້ 10 ວັນ 10 ປາຍວັນ ເຮົາກໍເລີ່ມຢອດປຸຍ ໃສ່ປຸຍ. ທ້າວເລັດຍັງໄດ້ກ່າວຕື່ມອີກວ່າ ຕົ້ນໝາກເຜັດເປັນພືດຊະນິດໜຶ່ງທີ່ຕ້ອງການການເອົາໃຈໃສ່ ເລີ່ມຕັ້ງແຕ່ການກຽມດິນ, ການກ້າເບ້ຍ ໄປຈົນຮອດການປູກ, ການໃສ່ຝຸ່ນຕ່າງໆ, ການຫົດນ້ຳໃນແຕ່ລະຄັ້ງຕ້ອງໃຫ້ເໝາະສົມ ເພື່ອຈະເຮັດໃຫ້ຕົ້ນໝາກເຜັດຈະເລີນເຕີບໂຕ, ງາມ ແລະ ແຂງແຮງ, ສາມາດຕ້ານທານກັບການທຳລາຍຂອງສັດຕູພືດ. ສິ່ງທີ່ສຳຄັນແມ່ນການບົວລະບັດຫຍ້າໃຫ້ໄດ້, ໃສ່ຝຸ່ນຄອກປະເພດມູນສັດຕ່າງໆ ແລະ ປຸຍ. ສ່ວນພະຍາດຫຼັກຂອງຕົ້ນໝາກເຜັດແມ່ນປະເພດເພ້ຍ, ມັກຈະທຳລາຍຕົ້ນຂອງມັນ. ຕໍ່ກັບບັນຫາດັ່ງກ່າວ, ລາວກໍໄດ້ຜະລິດຢາຂ້າເພ້ຍແບບພື້ນເມືອງ, ເປັນຕົ້ນແມ່ນນ້ຳຂີ້ເຖົ້າ, ໃສ່ນ້ຳຈຸລິນຊີ ແລະ ຖ້າລະບາດຮ້າຍແຮງກໍໃສ່ສານເຄມີຕື່ມ. ພິເສດມັນກໍເລີ່ມຕົ້ນມັນຂຶ້ນມາແລ້ວ ເປັນດອກເປັນຫຍັງນີ້ແຫຼະ ເຮົາຕ້ອງໄດ້ຮັກສາໂຕນີ້ບໍ່ໃຫ້ມັນດອກ. ພະຍາດຂອງມັນແມ່ນຫຍັງ? ສິ່ງທີ່ເຈົ້າຕ້ອງຕໍ່ສູ້ກັບມັນແມ່ນຫຍັງ? ເປັນພວກເພ້ຍ ພວກເພ້ຍພວກຫຍັງນີ້ແຫຼະ. ແລ້ວເຈົ້າເອົາຫຍັງມາປາບມັນ? ຢາຕະຫຼາດເຮົານີ້ແຫຼະ ຢາຕະຫຼາດ. ແຕ່ຊ່ວງເປັນໝາກນີ້ເຮົາບໍ່ສີດລະຕິ? ຊ່ວງເປັນໝາກກະເທື່ອສີດກະສີດ ເທື່ອບໍ່ສີດກະບໍ່ສີດ. ຊ່ວງເປັນໝາກນີ້ສ່ວນຫຼາຍກະຊິໄດ້ປາບບົ້ງ. ປັດຈຸບັນບັນຫາທີ່ກະທົບຂອງຊາວສວນແມ່ນລາຄານ້ຳມັນແພງ, ປຸຍເຄມີລາຄາກໍເພີ່ມຂຶ້ນ, ອຸປະກອນຮັບໃຊ້ການຜະລິດລາຄາກໍສູງຂຶ້ນ, ຈຶ່ງເຮັດໃຫ້ການລົງທຶນນັ້ນເພີ່ມຂຶ້ນ. ກົງກັນຂ້າມ, ຕະຫຼາດໃນແຕ່ລະໄລຍະກໍບໍ່ໝັ້ນຄົງ, ມີຍາມໄດ້ລາຄາດີ ແລະ ລາຄາທີ່ຕົກຕ່ຳ, ຄາດຄະເນໄດ້ຍາກ, ມີຄວາມສ່ຽງຕໍ່ກັບການລົງທຶນ, ບາງປີກໍບໍ່ໄດ້ທຶນ, ບາງປີກໍໄດ້ກຳໄລ. ດັ່ງນັ້ນຈຶ່ງຮຽກຮ້ອງມາຍັງພາກສ່ວນທີ່ກ່ຽວຂ້ອງໃຫ້ການຊ່ວຍເຫຼືອນະໂຍບາຍດ້ານຕ່າງໆ ທີ່ຕິດພັນກັບການຜະລິດໃຫ້ແກ່ປະຊາຊົນ ເພື່ອເປັນແຮງຈູງໃຈໃນການຜະລິດໃນປີຕໍ່ໜ້າ ໃຫ້ມີຂະບວນການທີ່ກວ້າງຂວາງຫຼາຍຂຶ້ນ. ໄປຕໍ່ທີ່ຜົນງານຂອງຜູ້ກຳກັບເລື່ອງສັ້ນຈາກທາງແຂວງຫຼວງພະບາງ ສາມາດຄວ້າມາໄດ້ສີ່ລາງວັນຈາກການແຂ່ງຂັນຮູບເງົາສັ້ນເກົາຫຼີລາວ ເນື່ອງໃນໂອກາດສະເຫຼີມສະຫຼອງສາຍພົວພັນການທູດເກົາຫຼີລາວ ລາວເກົາຫຼີຄົບຮອບ 30 ປີ. ໃນວັນທີ 4 ທັນວາ 2025 ໄດ້ມີການປະກາດຜົນ ແລະ ມອບລາງວັນການແຂ່ງຂັນຮູບເງົາສັ້ນສາທາລະນະລັດເກົາຫຼີລາວ ເນື່ອງໃນໂອກາດສະເຫຼີມສະຫຼອງສາຍພົວພັນການທູດສາທາລະນະລັດເກົາຫຼີ ແລະ ລາວຄົບຮອບ 30 ປີ ເຊິ່ງຈັດຂຶ້ນຢູ່ທີ່ໂຮງລະຄອນກອງສິລະປາກອນແຫ່ງຊາດ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໂດຍການເຂົ້າຮ່ວມຂອງທ່ານ ຈອງ ຢອງຊູ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດເກົາຫຼີປະຈຳລາວ, ທ່ານ ພາຄັນໄຊ ສີຄັນໄຊ ຫົວໜ້າກົມມໍລະດົກ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີບັນດາທ່ານຫົວໜ້າກົມ, ຮອງກົມ, ຜູ້ກຳກັບ, ຜູ້ປະພັນ ແລະ ນັກສຶກສາເຂົ້າຮ່ວມ. ການແຂ່ງຂັນຮູບເງົາສັ້ນເກົາຫຼີລາວໃນຄັ້ງນີ້ ແມ່ນມີຄວາມໝາຍສຳຄັນເປັນຢ່າງຍິ່ງ, ເຊິ່ງເປັນການປະກອບສ່ວນອັນໃຫຍ່ຫຼວງ ແລະ ເປັນການເປີດໂອກາດໃຫ້ກັບຜູ້ກຳກັບ ແລະ ນັກປະພັນ, ນັກສະແດງ, ລວມທັງປະຊາຊົນລາວໄດ້ຮັບຮູ້ ແລະ ສຳຜັດກັບວັດທະນະທຳຂອງສາທາລະນະລັດເກົາຫຼີ, ໂດຍສະເພາະກໍແມ່ນບັນດາກິດຈະກຳທາງດ້ານວັດທະນະທຳ ເປັນຕົ້ນແມ່ນ ໂຄງການມອບຮັບປຶ້ມຈິກຈີໃຫ້ແກ່ຫໍສະໝຸດແຫ່ງຊາດ ໃນວັນທີ 4 ກັນຍາ 2025 ທີ່ຜ່ານມາ ແລະ ເປັນໜຶ່ງໃນກິດຈະກຳໃນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີຄົບຮອບ 30 ປີ ໃຫ້ມີບັນຍາກາດຟົດຟື້ນ ແລະ ເຕັມໄປດ້ວຍຄວາມໝາຍ. ສະນັ້ນ ທາງສະຖານທູດສາທາລະນະລັດເກົາຫຼີ ໄດ້ຮ່ວມກັບທາງກົມຮູບເງົາ ແລະ ພາກສ່ວນທີ່ກ່ຽວຂ້ອງຈາກກະຊວງວັດທະນະທຳ ແລະ ການທ່ອງທ່ຽວຂອງລາວ ຈັດໃຫ້ມີການແຂ່ງຂັນຮູບເງົາສັ້ນຂຶ້ນມາ ໂດຍມີຜູ້ສົ່ງຜົນງານຂອງຕົນເອງເຂົ້າຮ່ວມໃນການແຂ່ງຂັນທັງໝົດ 30 ກວ່າເລື່ອງ ຜ່ານການຄັດເລືອກຂອງຄະນະກຳມະການຕັດສິນຕາມມາດຕະຖານເງື່ອນໄຂ ເປັນຕົ້ນແມ່ນ ເນື້ອຫາ, ຮູບແບບ, ພາບ, ແສງ, ສີ, ສຽງ ແລະ ການຕັດຕໍ່ວິດີໂອ. ສາມາດຄັດເລືອກໄດ້ເກົ້າເລື່ອງທີ່ນຳມາສາຍໃນມື້ປະກາດຜົນກໍຄື ເລື່ອງ ແສງສຸດທ້າຍແຫ່ງຄວາມຫວັງ, ເລື່ອງ Axian, ເລື່ອງ FLY from Seoul, ເລື່ອງ ລ່າມສອງພາສາ, ເລື່ອງ ຄວາມຝັນທີ່ຍິ່ງໃຫຍ່, ເລື່ອງ ກິມຈິໃນໄຫປາແດກ, ເລື່ອງ ກັງຫັນລົມກັບລົມ, ເລື່ອງ ສູງສຸດໆໂລດ ນັນດາ ແລະ ສຸດທ້າຍແມ່ນເລື່ອງ ພົບກັນວັນໃໝ່. ຜ່ານການຕັດສິນຂອງທາງຄະນະກຳມະການ, ຜົນການປາກົດວ່າອັນດັບທີໜຶ່ງໄດ້ແກ່ເລື່ອງ ຄວາມຝັນທີ່ຍິ່ງໃຫຍ່ ເປັນຜົນງານຂອງຜູ້ກຳກັບ ນາງ ລັດດາວັນ ທອງພັນຕີ ຈາກເມືອງມໍລະດົກໂລກຫຼວງພະບາງ. ອັນດັບສອງໄດ້ແກ່ເລື່ອງ ພົບກັນວັນໃໝ່ ເປັນຜົນງານຂອງຜູ້ກຳກັບ ທ່ານ ທອງສຸກ ຈາກມໍລະດົກໂລກຫຼວງພະບາງ. ອັນດັບສາມມີສອງເລື່ອງ ຄືເລື່ອງ ລ່າມສອງພາສາ ແລະ ເລື່ອງ ແສງສຸດທ້າຍແຫ່ງຄວາມຫວັງ. ສຳລັບລາງວັນທີໜຶ່ງແມ່ນໄດ້ຮັບໂລ່, ໃບກຽດຕິຄຸນ ແລະ ເງິນສົດ 800 ໂດລາ, ລາງວັນທີສອງໄດ້ຮັບໂລ່, ໃບກຽດຕິຄຸນ ແລະ ເງິນສົດ 500 ໂດລາ ແລະ ລາງວັນທີສາມໄດ້ຮັບໂລ່, ໃບກຽດຕິຄຸນ ແລະ ເງິນສົດ 300 ໂດລາ. ພິເສດໄປກວ່ານັ້ນ, ສຳລັບຜົນງານຂອງຜູ້ກຳກັບເລື່ອງສັ້ນຈາກຫຼວງພະບາງ ໃນເລື່ອງ ຄວາມຝັນທີ່ຍິ່ງໃຫຍ່ ສາມາດຄວ້າມາໄດ້ຕື່ມອີກສອງລາງວັນ ກໍຄືລາງວັນຂັ້ນຕອນຂອງການສ້າງດີເດັ່ນ ແລະ ລາງວັນຂວັນໃຈມະຫາຊົນ. ສຳລັບການແຂ່ງຂັນຮູບເງົາສັ້ນໃນຄັ້ງນີ້ ແມ່ນເປັນການສະເຫຼີມສະຫຼອງສາຍພົວພັນການທູດ, ທັງເປັນສັນຍະລັກຂອງການແລກປ່ຽນ ແລະ ເຄົາລົບເຊິ່ງກັນແລະກັນ ຕໍ່ກັບວິຖີຊີວິດ ແລະ ອາຫານການກິນທີ່ເປັນມໍລະດົກທາງດ້ານວັດທະນະທຳ ແລະ ພູມປັນຍາຂອງທັງສອງປະເທດຕື່ມອີກ. ສະຖານທູດມາເລເຊຍປະຈຳລາວໄດ້ມີການຈັດງານເທດສະການອາຫານມາເລເຊຍປະຈຳປີ 2025 ເພື່ອເປັນການສົ່ງເສີມການແລກປ່ຽນວັດທະນະທຳ ແລະ ການທ່ອງທ່ຽວລະຫວ່າງສອງປະເທດລາວ-ມາເລເຊຍ. ເທດສະການອາຫານມາເລເຊຍ 2025 ໄດ້ຈັດຂຶ້ນໃນວັນທີ 4 ທັນວາ 2025 ນີ້ ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານ ແອດີ ເອຍວານ ມາມຸດ ເອກອັກຄະລັດຖະທູດອາວຸໂສມາເລເຊຍປະຈຳລາວ, ທ່ານ ວິໄລວົງ ບຸດຕະຄຳ ຮອງຫົວໜ້າຫ້ອງວ່າການສູນກາງພັກ ພ້ອມດ້ວຍບັນດາທູດຕານຸທູດ, ອົງການຈັດຕັ້ງສາກົນປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເທດສະການອາຫານມາເລເຊຍ 2025 ແມ່ນຈັດຂຶ້ນໃນຄັ້ງນີ້ ແມ່ນທ່າມກາງບັນຍາກາດທີ່ມີຄວາມໝາຍສຳຄັນ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສຳເລັດການສະເຫຼີມສະຫຼອງວັນສຳຄັນທາງປະຫວັດສາດຂອງຊາດ. ເທດສະການອາຫານມາເລເຊຍເປັນວັດທະນະທຳທີ່ມີຄວາມຫຼາກຫຼາຍ, ເພາະວ່າອາຫານມາເລເຊຍແມ່ນມີການປະສົມປະສານກັນຂອງວັດທະນະທຳມາເລເຊຍ, ຈີນ ແລະ ອິນເດຍ, ເຮັດໃຫ້ເກີດມີຄວາມຫຼາກຫຼາຍ ແລະ ອຸດົມສົມບູນໄປດ້ວຍລົດຊາດທີ່ເປັນເອກະລັກ. ເຊິ່ງພາຍໃນງານນອກຈາກຈະມີການນຳສະເໜີອາຫານທີ່ມີຊື່ສຽງ ແລະ ເປັນເອກະລັກຂອງມາເລເຊຍ, ບໍ່ວ່າຈະເປັນອາຫານຄາວ, ອາຫານຫວານ, ເຄື່ອງດື່ມແບບພື້ນເມືອງຂອງມາເລເຊຍແລ້ວ, ກໍຍັງມີການສະແດງສິລະປະວັດທະນະທຳ ທີ່ສະແດງໃຫ້ເຫັນເຖິງວິຖີການດຳລົງຊີວິດຂອງມາເລເຊຍ ແລະ ຄວາມສາມັກຄີຂອງປະຊາຊົນລາວ ແລະ ປະຊາຊົນມາເລເຊຍ ແລະ ອື່ນໆ. ຖືໄດ້ວ່າງານເທດສະການອາຫານມາເລເຊຍປີ 2025 ນີ້ ແມ່ນເປັນອີກໜຶ່ງກິດຈະກຳທີ່ເປັນການສົ່ງເສີມ ແລະ ເປັນການປະສານຄວາມຮ່ວມມືທາງດ້ານການທ່ອງທ່ຽວ ໃຫ້ມີການຂະຫຍາຍຕົວຢ່າງບໍ່ຢຸດຢັ້ງ. ພ້ອມດຽວກັນນີ້, ເທດສະການອາຫານມາເລເຊຍໃນປີນີ້ຍັງໄດ້ເປີດໂອກາດໃຫ້ກັບຊາວລາວໄດ້ຮູ້ຈັກກັບອາຫານມາເລເຊຍ, ທັງເປັນການເສີມສ້າງສາຍພົວພັນມິດຕະພາບ ແລະ ຄວາມເຂົ້າອົກເຂົ້າໃຈລະຫວ່າງປະຊາຊົນຂອງທັງສອງປະເທດ ລາວ-ມາເລເຊຍ, ມາເລເຊຍ-ລາວ. ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະ 50 ປີຜ່ານມາ, ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ຈົນມາຮອດປັດຈຸບັນນີ້ສາມາດຍາດໄດ້ໄຊຊະນະ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ພາຍໃຕ້ການນຳພາຊີ້ນຳຂອງພັກ ເຮັດໃຫ້ການດຳເນີນທຸລະກິດຂອງກຸ່ມບໍລິສັດຄຳໄພຊະນະ ໄດ້ຮັບຜົນສຳເລັດຕາມເປົ້າໝາຍໂດຍຕະຫຼອດມາ. ທ່ານ ຄຳໄພ ສົມຊະນະ ປະທານກຸ່ມບໍລິສັດຄຳໄພຊະນະ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດ ໃນໂອກາດການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ໂດຍທ່ານໄດ້ຍ້ອງຍໍສັນລະເສີນຕໍ່ການນຳພາຊີ້ນຳອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 50 ປີຜ່ານມາ, ໂດຍໄດ້ນຳພາປະຊາຊົນລາວບັນດາເຜົ່າລຸກຮືຂຶ້ນຕໍ່ສູ້ຢ່າງລະອິດລະອ້ຽວ, ຍືດເຍື້ອຍາວນານ, ເສຍເລືອດເສຍເນື້ອເພື່ອປະເທດຊາດ, ຕ້ານຈັກກະພັດຜູ້ຮຸກຮານ ຈົນສາມາດຍາດໄດ້ໄຊຊະນະ, ປົດປ່ອຍປະເທດຊາດໄດ້ຢ່າງສົມບູນ, ນຳເອົາຜືນແຜ່ນດິນອັນຄົບຖ້ວນມາໃຫ້ແກ່ປະຊາຊົນລາວບັນດາເຜົ່າ ກໍຄືສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວໃນວັນທີ 2 ທັນວາ 1975 ຈົນມາຮອດປັດຈຸບັນ, ພ້ອມທັງໄດ້ນຳພາຊີ້ນຳປະເທດຊາດເດີນຕາມເສັ້ນທາງສັງຄົມນິຍົມ ແລະ ປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຊາດໄດ້ຮັບການພັດທະນາ ແລະ ຈະເລີນຮຸ່ງເຮືອງເປັນກ້າວໆມາ. ພ້ອມດຽວກັນນີ້, ຕະຫຼອດໄລຍະທີ່ຜ່ານມາ, ພັກ ແລະ ລັດຖະບານຍັງໄດ້ຊຸກຍູ້ສົ່ງເສີມ, ອຳນວຍຄວາມສະດວກ ແລະ ນະໂຍບາຍດ້ານຕ່າງໆ ໃຫ້ບັນດາຫົວໜ່ວຍທຸລະກິດ, ບໍລິສັດ, ຫ້າງຮ້ານຕ່າງໆ ໃຫ້ດຳເນີນທຸລະກິດຂອງຕົນຢ່າງໂລ່ງລ່ຽນ, ເຊິ່ງເປັນການປະກອບສ່ວນພັດທະນາປະເທດຊາດ ກໍຄືພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ຍ້ອນຫຍັງ? ຄວາມດຸຂ້າພະເຈົ້າ, ຄວາມໝັ່ນຂ້າພະເຈົ້າ, ຄວາມກະຕືລືລົ້ນຂ້າພະເຈົ້າ, ໃຊ້ເວລາເປັນປະໂຫຍດ. ເຮັດວຽກຫຼາຍເທົ່າໃດເຮົາກໍໄດ້ຫຼາຍ, ເຮັດວຽກນ້ອຍມັນກໍໄດ້ນ້ອຍ. ຢາກເວົ້າຊັ້ນ, ໃນເມື່ອຮູ້ແນວນັ້ນແລ້ວ, ຢາກເອົາເວລານີ້ໃຫ້ລູກໃຫ້ຫຼານ, ໃຫ້ສັງຄົມ, ໃຫ້ພໍ່ແມ່ປະຊາຊົນຢູ່ຫ່າງໄກສອກຫຼີກທີ່ເຮົາມີດິນອຸດົມສົມບູນ, ຢູ່ໃສກໍແມ່ນດິນພັກດິນລັດໝົດທົ່ວປະເທດ. ເຮົາບໍ່ຕ້ອງປະຖິ້ມ, ເຮົາຕ້ອງຜັນຂະຫຍາຍເນາະ. ເປັນຕົ້ນ ຂ້າພະເຈົ້າໄປແຂວງໄຊສົມບູນ ກໍແມ່ນພັກລັດລະດົມໄປ ທ້າຍປີ 2017 ທີ່ 2025 ກໍໄດ້ 8 ປີຢູ່ນີ້ເນາະ. ຂ້າພະເຈົ້າກໍເອົາທິດສະດີຄວາມສະຫຼາດສ່ອງໃສຂອງພັກຂອງລັດເຮົາໄປຂະຫຍາຍຢູ່ແຂວງທີ່ຫ່າງໄກສອກຫຼີກ, ແຂວງທີ່ມີບັນຫາໃນເມື່ອກ່ອນເນາະ. ກໍໄດ້ເອົາໄກ່ ເອົາໝູນ້ອຍ ເອົາງົວ ເອົາຄວາຍ ໄປໃຫ້ຊົນຊາດຊົນເຜົ່າຢູ່ແຂວງໄຊສົມບູນ ກໍແມ່ນໄປຜັນຂະຫຍາຍແນວຄິດທິດສະດີຂອງພັກຂອງລັດ ກໍໄດ້ຜົນອີ່ຫຼີ ຄືພວກທ່ານເຫັນ ສັງຄົມເຫັນ. ແລ້ວສະນັ້ນ ຂ້າພະເຈົ້າກໍໄດ້ບົດຮຽນແລ້ວ ບັດນີ້ 8 ປີ ທີ່ເອົາງົວເອົາສັດໄປໃຫ້ແຂວງໄຊສົມບູນ ເຫັນທັງລົບ ເຫັນທັງບວກ ກໍບວກນີ້ຫຼາຍກ່ອນ ລົບນີ້ໜ້ອຍ. ແລ້ວເຮົາຈະເຮັດແນວໃດ? ລົບເອົາໄປສິ່ງທີ່ລົບ ບໍ່ເອົາມາຜັນຂະຫຍາຍ, ເອົາສິ່ງທີ່ບວກເຮັດໄດ້ຂະຫຍາຍໄປທົ່ວແຂວງໄຊສົມບູນ ຫຼື ທົ່ວປະເທດ 18 ແຂວງ. ທ່ານ ຄຳໄພ ສົມຊະນະ ຍັງໄດ້ຍົກໃຫ້ເຫັນເຖິງຜົນງານການຈັດຕັ້ງປະຕິບັດວຽກງານດ້ານຕ່າງໆຂອງກຸ່ມບໍລິສັດຄຳໄພຊະນະ ພາຍໃຕ້ການນຳພາຊີ້ນຳຂອງພັກ ເຮັດໃຫ້ການດຳເນີນທຸລະກິດຂອງກຸ່ມບໍລິສັດຄຳໄພຊະນະປະສົບຜົນສຳເລັດຕາມເປົ້າໝາຍມາໂດຍຕະຫຼອດ. ມາຮອດປັດຈຸບັນ, ກຸ່ມບໍລິສັດມີທັງໝົດແມ່ນ 13 ກວ່າກິດຈະການ ແລະ ຈະສືບຕໍ່ໃນການຂະຫຍາຍກິດຈະການອອກຕື່ມອີກໃນອະນາຄົດ. ໄລຍະທີ່ຜ່ານມາ, ກຸ່ມບໍລິສັດຄຳໄພຊະນະຍັງໄດ້ປະກອບສ່ວນຊ່ວຍເຫຼືອສັງຄົມໃນຫຼາຍໆດ້ານ, ເປັນຕົ້ນກໍແມ່ນດ້ານການສຶກສາ, ສາທາລະນະສຸກ, ໂຍທາທິການ ແລະ ຂົນສົ່ງ, ແກ້ໄຂຄວາມທຸກຍາກຂອງປະຊາຊົນ, ໂດຍໄດ້ຊຸກຍູ້ສົ່ງເສີມປະຊາຊົນປູກຝັງລ້ຽງສັດ, ປູກໄມ້ ແລະ ອື່ນໆ ເພື່ອເຮັດໃຫ້ປະຊາຊົນລາວບັນດາເຜົ່າມີຊີວິດການເປັນຢູ່ທີ່ດີຂຶ້ນ. ເຈົ້າກໍບໍ່ໄດ້ຮຽນຈົບກົດໝາຍ, ບໍ່ຮູ້ກົດໝາຍ, ແຕ່ຂ້າພະເຈົ້າຢ້ານກົດໝາຍ, ນັບຖືກົດໝາຍ, ແລ້ວແນວໃດທີ່ຈະຜິດກົດໝາຍບ້ານເມືອງ ເຮົາບໍ່ຕ້ອງເຮັດ. ເຮົາເຮັດແຕ່ແນວດີໆ, ໄດ້ເງິນມາ, ໄດ້ອາກອນມາ, ຕ້ອງບໍ່ປິດບໍ່ບັງເຊື່ອງພັກເຊື່ອງລັດ, ຕ້ອງປະກອບໃຫ້ພັກໃຫ້ລັດໄດ້ພາສີອາກອນ ເພື່ອເອົາເງິນເຫຼົ່ານັ້ນໄປພັດທະນາບ້ານເມືອງ, ເປັນເງິນເດືອນໃຫ້ພະນັກງານລັດເດ້. ກໍສະນັ້ນ ຂ້າພະເຈົ້າຄິດວ່າພັກກັບລັດນີ້ ຄືຢູ່ເຮືອນຫຼັງດຽວກັນ, ມີແຕ່ລະຄົນລະໜ້າທີ່, ຄືກັບເຮືອກັບນ້ຳ, ນ້ຳກັບປາ ຂາດກັນບໍ່ໄດ້. ແລະ ສະນັ້ນ ຂ້າພະເຈົ້າຢາກເວົ້າແນວນັ້ນເນາະ. ໃນໂອກາດນີ້, ທ່ານ ຄຳໄພ ສົມຊະນະ ກໍໄດ້ອວຍພອນໄຊອັນປະເສີດໃຫ້ບັນດາການນຳພັກລັດ, ພະນັກງານປະຕິວັດອາວຸໂສ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຈະເລີນໃນຊີວິດສ່ວນຕົວ ແລະ ຄອບຄົວ, ພ້ອມທັງເຮັດສຳເລັດໜ້າທີ່ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໄວ້ໃຫ້ໝັ້ນຄົງ, ສືບຕໍ່ນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມ ແລະ ຈະເລີນກ້າວໜ້າຮຸ່ງເຮືອງຂຶ້ນໄປເລື້ອຍໆ. ທັງໝົດ ດນີ້ຄືການລາຍງານຂ່າວພາກເຊົ້າຈາກຫ້ອງຂ່າວໂທລະພາບແຫ່ງຊາດ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.